ເອົ້າ ຄືວ່າມີຫຼາຍຄົນມາຖາມຢາແມ່ນບໍ່? ຫຼາຍແຫຼະ. ເປັນໃດຈັ່ງບໍ່ເອົາມາຂາຍ? ມັນບໍ່ມີທຶນນີ້ແຫຼະ ບໍ່ມີເງິນ ບໍ່ມີທຶນ. ທຶນຊື້ຢານະບໍ່? ທຶນຊື້ຢາແລ້ວ ຊື້ຢາມາໄວ້ໃນເຮືອນນີ້ແຫຼະ. ເຫັນມີຢາ ກະມີແລ້ວ ຫຼາຍຄົນມາຖາມ. ໂອ້ ລູກຄ້າເກົ່າ ຖ້າມີທຶນມີຢາຂາຍນີ້ ຊິບໍ່ໄດ້ລົບກວນ FC ອີກນີ້ເນາະ. ໂດຍ ໂດຍ. ແປວ່າຊິມີເງິນຊື້ເຂົ້າກິນເອງ. ໂດຍ. ແປວ່າກຳໄລພະເຈົ້າເອົາໄວ້ຊື້ແບບນີ້. ໂດຍ. ເຈົ້າກໍແບບວ່າຊິຮູ້ສຶກພູມໃຈແດ່ເນາະ. ໂດຍ ໂດຍ ໂດຍ. ຢາກໄດ້ທຶນຊື້ຢາຕອນນີ້. ໂດຍ. ພີ່ນ້ອງເອີຍເນາະ ແລ້ວ ຢານະ ກະວ່າເຮັດໄດ້ ຂາຍພວກຂາຍຢາດີໄຂ້ ຂາຍອັນນີ້ແມ່ນບໍ່? ໂດຍ. ໄດ້ ພີ່ນ້ອງເອີຍ ກະໄຄກວ່າຊິຊື້ເຂົ້າມາໃຫ້ລາວກິນຄູ່ມື້ ຄູ່ມື້ໄດ໋ ພີ່ນ້ອງເອີຍເນາະ ການໃຫ້ທຶນລາວກໍໄດ້. ໂດຍ. ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ມື້ນີ້ຢູ່ທີ່ເຮືອນຂອງລຸງໝໍ ຫຼືວ່າທ່ານໝໍອີກແລ້ວພີ່ນ້ອງເນາະ. ມາມື້ນີ້ກະຊິມາສອບຖາມເລື່ອງໜີ້ເລື່ອງສິນລາວພີ່ນ້ອງເນາະ. ເລື່ອງໜີ້ເລື່ອງສິນລາວ 1,000 ນະ ມີຜູ້ໃຊ້ໃຫ້ແລ້ວບໍ່ ຫຼືວ່າຈັ່ງໃດນະພີ່ນ້ອງເນາະ. ທີ່ເທີພີ່ນ້ອງມາຕອນເຊົ້າ ມື້ນີ້ກໍ 8-9 ໂມງແລ້ວໄດ໋ພີ່ນ້ອງເອີຍເນາະ. ແຕ່ວ່າມັນຄ່ອນຂ້າງຈະຄຶ້ມຝົນແດ່ຈັກໜ້ອຍ ຄືບໍ່ເຫັນທາງດ້ານນ້ອງຈະລັນເພິ່ນໄປທາງໃດມື້ນີ້ພີ່ນ້ອງ. ດຽວຈັກນ້ອງຈະລັນເພິ່ນໄປທາງໃດແຕ່ເຊົ້າແຕ່ຊຽວ ຄືວ່າບໍ່ເຫັນໜ້າເຫັນໜວດພີ່ນ້ອງເອີຍ. ໂອ້ ຂະຫຍະກະມີພີ່ນ້ອງເນາະ. ດຽວຊິບອກທາງນ້ອງຈະລັນເພິ່ນເກັບພີ່ນ້ອງ. ນາຍທ່ານລາວນັ່ງລໍຢູ່ ພີ່ນ້ອງເອີຍເນາະ. ເອົາ ສະບາຍດີນາຍທ່ານ. ສະບາຍດີ. ເອົາ ຢູ່ກັບໃຜນີ້ນ້ອງ ອັນນັ້ນໄປທາງໃດລະ? ລາວກິນເຂົ້າແລ້ວລາວໄປ ບອກແລ້ວຈະໄປ ແລ້ວຍັງໄປ. ງັບປະຕູໄວ້ ເພິ່ນ FC ບອກວ່າໃຫ້ງັບປະຕູໄວ້. ກິນເຂົ້າແລ້ວກໍອະຍະຢູ່ ກິນເຂົ້າແລ້ວກໍບໍ່ມ້ຽນ. ເຂົ້າກັບຫຍັງລະ? ໜໍ່ໄມ້ແຫຼະ. ໝົກໜໍ່ໄມ້ບໍ່? ໝົກໜໍ່ໄມ້ກັບຕົ້ມໜໍ່ໄມ້ປາບໍ່ ກິນແລ້ວ ເກັບອອກໄປລ້າງເດີ ບອກລາວເດີ. ຂະຫຍອກຂະຫຍະແຖວນີ້ ໃຜຊິໄວ້ແບບນີ້? ບອກແລ້ວ ເກັບເດ້ ກິນແລ້ວລະແມ່ນມັດແລ້ວ ກິນແລ້ວມັນໄປ ຢາກໄປເມື່ອໃດ. ກໍບໍ່ໄດ້ບອກເວົ້າຫຼາຍແລ້ວ ຄັນເວົ້າຫຼາຍ ບັດຢ້ານໝູ່ບໍ່ຢູ່ນຳເຮົາ ຢ້ານໝູ່ຄຽດ. ຢ້ານໝູ່ຄຽດ. ເສື້ອຜ້ານີ້ເຂົາຊື້ ເພິ່ນຊື້ມາໃຫ້ຫຼາຍບໍ່ນີ້? ເທົ່ານັ້ນແຫຼະ. ມຸ້ງເດ້ ເພິ່ນຊື້ມາໃຫ້ກາງຢູ່ບໍ່? ມັນນັ້ນແຫຼະ. ໄປແຕ່ເຊົ້າພຸ້ນຫວາ? ກິນເຂົ້າແລ້ວໄປຫວ່າງໃດ? ໄປຫຍັງ ເພິ່ນບອກຢູ່ບໍ່? ບໍ່ໄດ້ບອກ. ຈະໄປແລ້ວ ເພິ່ນມາແລ້ວ ມື້ນີ້ກໍດຽວບອກ ກໍບອກ. ບໍ່ພັງ. ບໍ່ພັງ ກິນແລ້ວລະໄປ ກິນເຂົ້າແລ້ວລະໄປ ຫາແລ້ວ. ໄດ້ແລ້ວແຫຼະເນາະ. ຊິເວົ້າຫຼາຍກໍຢ້ານໝູ່ບໍ່ຢູ່ນຳເຮົາ ລາວເລີຍບໍ່ເວົ້າ. ຢ້ານໝູ່ຄຽດ. ຢ້ານໝູ່ຊິວ່າເຮົາບໍ່ດີຫັ້ນນະ ເຮົາບໍ່ອາໄສໝູ່ ລາວເລີຍບໍ່ໄດ້ເວົ້າຫຍັງ. ອາໄສໝູ່ ໝູ່ກໍອາໄສເຮົາ. ໂດຍ. ເອົ້າ ເປັນຈັ່ງໃດ? ລາວອັນນັ້ນບໍ່? ລາວອັນ ເວົ້າງ່າຍໆ ຖ້າກິນແລ້ວກໍຄືບໍ່ເກັບໄປລ້າງແດ່? ນັ້ນແຫຼະ ຈະວ່າກິນແລ້ວ ພວກເຂົາກິນແລ້ວລະໄປ. ເຈົ້າບອກລາວຢູ່ບໍ່? ບໍ່ ບໍ່ໄດ້ບອກເລີຍ. ຂ້ອຍຊິບໍ່ບອກ ບອກ ບໍ່ຈັກຊິໃຫ້ບອກແລ້ວເດ້. ໃຫຍ່ແລ້ວຕິ? ໃຫຍ່ແລ້ວ ຊິບອກ ຈະໄດ້ວ່າເຮົາບອກເປັນ ໃຊ້ເປັນ ເວົ້າເປັນ ໝູ່ຊິບໍ່ຢູ່ນຳເຮົາ. ເວົ້າງ່າຍຊະ ລາວຂາດຄວາມອົບອຸ່ນແຕ່ນ້ອຍ ພີ່ນ້ອງເອີຍເນາະ. ກໍຕ້ອງໄດ້ບອກເອົາໄດ໋ທ່ານໝໍເອີຍ. ຄັນຊິບອກ ຢ້ານໝູ່ຄຽດ ຈັກຊິວ່າແນວໃດ. ຕ້ອງບອກເອົາແລ້ວ. ເບິ່ງພີ່ນ້ອງ ມື້ນີ້ຮະ ລາວກິນແລ້ວລາວ ນັ້ນນີ້ນະ ຂະຫຍອກຂະຫຍະນີ້ ແບບນີ້ນະ ກໍເອົາໄວ້ດີໆ. ຂະຫຍະນະ ບໍ່ແມ່ນຊິຖິ້ມໄປຝັ່ງນັ້ນໄດ໋ ຂະຫຍະນະ ຕ້ອງເກັບຈູດໄດ໋. ເກັບຈູດ ມັນແດດເລີຍ ເກັບຈູດ. ບໍ່ຖິ້ມໄປຝັ່ງນັ້ນເດີ ບໍ່ຖິ້ມໄປຝັ່ງນັ້ນ ຝັ່ງນັ້ນກໍດິນເຂົາເຈົ້າ ແລ້ວເຂົາຊິດ່າຫົວ. ເອົາເຂົ້າຕູ້ຊໍຄືກັນ ມາກິນ ຊື້ໂອວັນຕິນກັບຂະໜົມນັ້ນມາກິນ ອັນນີ້ກິນກໍບໍ່ມີອັນນີ້ ຕູ້ຊໍກໍໃຫຍ່ກໍຄື ຕູ້ຊໍຕູ້ກົງມາວານນີ້ກິນເລີຍ ເອົາໂອວັນຕິນ ໄປຊື້ໂອວັນຕິນກາເຟມາກິນອັນນີ້ແລ້ວກໍອະຍະຢູ່ຫັ້ນ. ເຈົ້າເງິນໃຫ້ບໍ່? ບໍ່ແລ້ວ ເງິນເຂົາແລ້ວ. ເອົາ ອ້າວ ຖາມອີ່ຫຼີ ໄປໄດ້ໜີ້ສິນ ເພິ່ນໃຊ້ໃຫ້ແລ້ວບໍ່? ເອີ ປົດແລ້ວ ເພິ່ນໄດ້ແລ້ວ ເອົາແລ້ວບໍ່? ເອີ ເອົາແລ້ວ ລະໃຫ້ເພິ່ນໄປປົດບັດນີ້. ໃຜລະເປັນຜູ້ໄປປົດໃຫ້? ເອື້ອຍ ປົດຂາຍໃຫ້ເພິ່ນຊະວ່າ ໃຫ້ມັນແລ້ວຈົບບາດນີ້. ປົດຂາຍໃຫ້ເພິ່ນໃຫ້ມັນແລ້ວຊະ. ໂດຍ ແລ້ວໂທບໍ່ດີບາດນີ້ ສະຫວ່າງ ບາດນອນກໍຫຼັບ ບໍ່ຂ້ອງບໍ່ຄາຫຍັງບາດນີ້ ແລ້ວລະ. ບໍ່ຂ້ອງບໍ່ຄາຫຍັງ. ໂດຍ 630,000 ເປັນເງິນບາດ. ເງິນກີບຫັ້ນນະ. ເປັນເງິນກີບ 630,000. ເພິ່ນຄືເອົາຖືກຢູ່ເນາະ. 1,000 ເອົາ 1,000. 1,000 ກໍ 630,000 ປົດມັນແລ້ວເສຍ. ໂດຍ ໂດຍ ໂດຍ. ເອີ ແລ້ວໂທບໍ່ດີແລ້ວເດີ ບາດນີ້ ໂດຍ ໜີ້ສິນ ປົດຂາຍ. ຖ້າທ່ານໃດຢາກຊ່ວຍກໍຊ່ວຍເລື່ອງໄມ້ເນາະ. ໂດຍ ໂດຍ. ເວົ້າງ່າຍຊະ ຢາກໄດ້ອັນຍົມຢາມາຂາຍນີ້ແລ້ວ. ໂດຍ. ທຶນ ສົມມຸດວ່າເຈົ້າໄດ້ ໂດຍ. ເຈົ້າໄດ້ມາແລ້ວ ເຈົ້າກໍຂາຍ ຂາຍກໍເຈົ້າກໍເກັບທຶນມັນໄວ້ ໄວ້ໄປຊື້ອີກ ໂດຍ ກຳໄລເຈົ້າກໍພໍໄດ້ຊື້ຢູ່ຊື້ກິນ. ໂດຍ ອັນນີ້ເຂົາມາຖາມຫຼາຍໄດ໋ນີ້ນະ ຖາມຢາປາລາ ພວກດີໄຂ້ເຈັບທ້ອງປວດຫົວຕິດຂະໝັບ ໝູ່ນີ້ແຫຼະ ເຄີຍ ນີ້ແຫຼະ ເຂົາຍາມໄຮ່ຍາມນານີ້ເຂົາມາຫຼາຍຢູ່ ບໍ່ມີ ແຕ່ວ່າບໍ່ມີ ແນວຕິດຂະໝອກຂະໝັບ ຢາປາລານ້ຳບໍ່ ຢາເດັກນ້ອຍຜູ້ໃຫຍ່ ສາລາເດັກນ້ອຍຜູ້ໃຫຍ່ເນາະ. ຄົບເບິດແລ້ວລະ ລະ ເອີ ກະຊິລຸມື້ນີ້ຄົນກັນ ອັນນີ້ມັນບໍ່ມີ ຈຳເປັນຢູ່. ອໍ ຍັງຢາປາລາ ຊຸກ່ອນໂຊບໜຶ່ງເຂົ້າໄປ ເອົາໄປຊື້ເລີຍ ເອົາໄປກິນຂາຍໃຫ້ເຂົາເລີຍ. ເອີ ຂາຍ ເຊົ້ານີ້ຍັງເທົ່າໃດ ມັນ ນະ ນີ້ເງິນຂາຍຢາບໍ່ແມ່ນອຳເນາະ ຫຼືບໍ່ໄດ້ຕົວະເດ້. ເຈົ້າຊື້ມາບໍ່? ຢາມັນຄ້າງແຕ່ກ່ອນພຸ້ນນະ ຢາອັນນ່ະ ຢາໄພລາຄອນ. ໄພລາຄອນບໍ່? ເອີ ໄພລາຄອນ. ຢານ້ຳບໍ່? ເອີ ໄພລາຄອນ ຢາເດັກນ້ອຍເຫຼືອວະ? ເອີ ຢາເດັກນ້ອຍ. ອໍ ເທົ່ານີ້ ໄດ້ເທົ່າໃດຫັ້ນ? ເອີ ໂອ້ ໄດ້ເງິນເຍອະມາກ. ເອີ ເຂົາມາຊື້ ນີ້ບໍ່ ແມ່ນເບິດບໍ່ນີ້? ແມ່ນເບິດເລີຍນີ້ ເທົ່ານີ້ແຫຼະ. ໂອ້ ລວຍອີ່ຫຼີທ່ານໝໍ. ຢາໄພລາຄອນ ນີ້ ຢາປາລາ ຢາໄພລາຄອນ. ນີ້ລະພີ່ນ້ອງເອີຍເນາະ ຈັ່ງຢາກຫາທຶນໃຫ້ລາວ ເອີ ນີ້ ຊື້ໃຫ້ລາວ ຊື້ຢາ ລາວຫັ້ນຮູ້ຈັກດອກວິທີການພີ່ນ້ອງ. 58 ເບາະ? 58 ຢາສາມຂວດ. ພໍດີ. ຖືກແດ່ກໍຂາຍ ກໍຈະວ່າຖືກແດ່ກໍຂາຍນະ ມັນບໍ່ຫຼາຍເບິດເທົ່ານັ້ນ. ເອີ ງ່າຍຊະ ຢ້ານມັນເບິດຄຸນແດ່ ມັນເຫິງ. ເອີ ແລ້ວຊິໄປຊື້ນ້ຳບາດນີ້. ໂອ້ ນີ້ບໍ່? ນີ້ນ້ຳກິນເບິດເລີຍເດ້. ເອີ ຄົນມາແລ້ວບັດບໍ່ຊິຊື້ນ້ຳມາກິນເນາະ. ເອີ ວັນນີ້ຊິໄປຊື້ນ້ຳບັດນີ້. ເອົາໄວ້ບັດນີ້ ສ້ອມໃຫ້ລະ. ອັນນີ້ແຫຼະ. ໂອ້ ໂຕ ເຫັນມີຢາເອີ ເອົາເປັນ ອັນທາງດ້ານອັນນ້ອງຈະລັນເພິ່ນບໍ່ຄ່ອຍເກັບບໍ່ກິນນະ? ກິນວັນນີ້ລະ ກິນລະ ກິນລະໄປ ໃຫ້ຂ້ອຍເກັບ ຂ້ອຍບໍ່ເກັບບໍ່ໄດ້ບາດ. ມີແຕ່ວ່າບອກສອນເອົາແລ້ວເຈົ້າກໍເດີ. ເອົາ ຄັນຊິບອກ ບັດຢ້ານໝູ່ບໍ່ຢູ່ນຳໂຕບາດນີ້ ຢ້ານໝູ່ວ່າເຮົາບໍ່ດີນະ ແຕ່ລະອັນລະຢ່າງລະຢ່າ. ໝູ່ຄືຊິບໍ່ຄຽດດອກ. ຍັງວ່າແຫຼະ ເຂົາກໍບໍ່ຄຽດດອກ. ເຂົ້ານ້ຳຊ້ຳປາກໍຄືອັນນັ້ນເນາະ ເສື້ອຜ້າໜ້າແພກໍໂຕໃດບໍ່ ລາວບໍ່ນຸ່ງກໍຊັກລະ ໃຫ້ລາວຊັກ. ໂດຍ ເພິ່ນຊື້ມາໃຫ້ລະ ບໍ່ແມ່ນໄດ໋ທີ່ເປັນກະດາດທິດຊູນະ. ໂດຍ ໃຊ້ລະຖິ້ມ. ເພາະວ່າເພິ່ນເອົານັ້ນປູກຜັກ ເອົາເດັດຜັກໄປປູກກັບໝາກອັນນີ້ ໝາກເຂືອນີ້ຫວ່ານ ຕາມນີ້ຫວ່ານ ແຕ່ກ່ອນມັນເປັນເບ້ຍ ມັນກໍຊິປູກ. ໂອ້ ບາດນີ້ໝາກຖົ່ວນີ້ ນີ້ເຂົາກໍໃຫ້ປູກ ມັນຂຶ້ນໃນດິນເຂົາ ຢ່າແລ້ວບໍ່ປູກດອກ ຊິປູກໃນດິນຕົວເອງນີ້ ບາງນີ້ລະຢ່າ ເຂົາວ່າ ຊິປູກໃນດິນ. ເອີ ໃນດິນ ອັນນີ້ດິນເຂົາ ບັດເຂົາກໍໃຫ້ປູກ ເຂົາກໍ ເອີ ດິນເຂົາບາດ ເທື່ອມັນໃຫຍ່ລະໝູ່ເອົາຄືນເຮັດໄດ້ເນາະ. ເອີ ເຂົາກໍບໍ່ເອົາດອກ ເອີ ດິນຄືດິນເຂົາຢູ່ແລ້ວ ແຕ່ເຂົາຂໍປູກ ເຂົາກໍປູກໂລດ ເຂົາໄປຈະເຮັດຮົ້ວແນະນຳ ບັດບໍ່ໄດ້ບາດ ເຮັດຮົ້ວມັນຕ້ອງມີຕາຂ່າຍໃດ໋. ເອີ ມັນແບບຫຍັງຄົບເບິດແລ້ວລະ ຊຸມື້ນີ້ມັນຕ້ອງ ປູກນີ້ລະຢ່ານີ້ ປູກແຄມຮົ້ວເຮືອນ ປູກແທນ ມະເຂືອມັນຫຍັງກໍຫວ່ານ ມື້ເຊົ້ານີ້ຫວ່ານແລ້ວລະ ມັນອອກແລ້ວຈັ່ງຊິຂະຫຍາຍບາດນີ້ ມັນຊິປູກນະ. ຕ້ອງແບບນັ້ນຢູ່ແລ້ວເນາະ. ມະເຂືອກໍຫວ່ານແລ້ວ ມະເຂືອ ຊຸມມະເຂືອນີ້ຫວ່ານ ໝາກແຕງນີ້ໄດ້ປູກ ໝາກແຕງ. ຄັນມີທຶນເສີດ ພໍໄດ້ຢູ່ ຢານ້ຳ ຢາເມັດ ຢາສາຫຼອກສາລາ ຢາຄົບເບິດແຫຼະ ຢາດີໄຂ້ເຈັບທ້ອງ ເຈັບເປັນເນາະ. ມັນເຈັບເປັນ ມັນ ຂໍພຽງແຕ່ມີທຶນນະ. ສົມມຸດວ່າເຈົ້າມີທຶນ ທຶນໂຕນີ້ເຈົ້າກໍຊິບໍ່ໄດ້ອັນເບິດອີກບາດນີ້ ເພາະວ່າເຈົ້າເອົາກຳໄລມັນໄວ້ຊື້ກິນ ແລ້ວກໍ ໂດຍ ທຶນກໍຕັ້ງໄວ້ ໂດຍ ໄວ້ກໍຖືວ່າໃຫ້ຂ້ອຍໄປຊື້ໃຫ້ແບບນີ້ກໍໄດ້. ໂດຍ ໂດຍ ເຈົ້າຂຽນແລ້ວກໍໃຫ້ຂ້ອຍໄປຊື້ໃຫ້ ຢານັ້ນເດີ ຢານີ້ເດີນະ. ໂດຍ ໂດຍ ໄດ້ ໄດ້ ເນາະ. ໄດ້ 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 ມັນກໍງ່າຍ. ແຕ່ວ່າທີມງານ ທີມງານຄົນໃດກໍໄດ້ນະ ເວລາກໍໄດ້ ເພິ່ນມາເຈົ້າກໍເອົາເງິນໃຫ້ເພິ່ນ ແລ້ວໄປຊື້ໃຫ້ແດ່ເດີ. ໄປຊື້ໃຫ້ ໄດ້ລະ ໄດ້ ກໍຊິບໍ່ໄດ້. ປ້າຈ້ອຍກໍມາຄືກັນ ປ້າຈ້ອຍກໍເວົ້າ ໄດ້ເຮືອນໄດ້ຊານແລ້ວລະ ແນວໃດສະໝໍຢູ່ ຄືບໍ່ໄປເອົາຢາມາ ໂຍ ບໍ່ມີທຶນແລ້ວວ່າ ໂຍ ລາວເຮັດໄດ້ແມ້ ລາວວ່າ ຢານ້ຳຢາເມັດນີ້ ຄົນໄຂ້ຄົນໜາວ ຄົນກາຍໄປກາຍມາເນາະ. ແຖວນີ້ແມ່ນມານີ້ເບິດ. ເຫັນຢູ່ແນວນີ້ນະ ລູກຄ້າເກົ່າແຊວໆ ເລີຍ ສົມທີ່ ຜູ້ເຂົາເຄີຍດີນຳ. ຜູ້ດີນຳ ມານີ້ ພວກຢາກໄປລະຄອນ ພວກນັ້ນນີ້. ຫຼວງພໍ່ເພິ່ນບໍ່ໄດ້ມາບໍ່ ຫຼວງພໍ່? ບໍ່ ມີແຕ່ຜູ້ນັ້ນແຫຼະ ເພິ່ນເອົາຢາມາປະໄວ້ຂາຍໃຫ້ເດີ ເຂົາມາເຮືອນເຈົ້າ. ຄົນໃດ? ໂອ້ ໂຍ ແຕ່ວ່າບໍ່ຂາຍແລ້ວ ແຕ່ວ່າຂາຍບໍ່ໃຫ້ຂ້ອຍ ໃຫ້ຂ້ອຍຂາຍໃຫ້ເນາະ. ຂາຍບໍ່ໄດ້ແລ້ວ ຢາໝູ່ເນາະ. ຢາໝູ່ນີ້ນະ ອັນນັ້ນນີ້ ມາປະໄວ້ໃຫ້ລາວມື້ ຢາໄປລະຄອນນີ້ຄັບ ໃຫ້ຂ້ອຍຂາຍໃຫ້ ເງິນເຈົ້າບໍ່ໃຫ້ຂ້ອຍ ບໍ່ແລ້ວເຂົາມາຖາມເຈົ້າດູ ເພິ່ນວ່ານຳຂ້ອຍ ເຂົາບໍ່ໄປ ວ່າຊັ້ນ. ເພິ່ນ ເວົ້າງ່າຍ ເຂົາບໍ່ເຄີຍດີນຳ ເຂົາບໍ່ຖາມໄດ້ຄົນນະ. ເຂົາບໍ່ເຫັນດີ ເຂົາບໍ່ນິຍົມນະ. ເວົ້າ ຖ້າເຄີຍດີນຳໃຜກະຖາມຜູ້ນັ້ນ. ຖາມຜູ້ນັ້ນເຂົາມາໄດ້ ເຄີຍດີ ລູກຄ້າ ໂອ້ຍ ຫຼາຍ. ລູກຄ້າເກົ່າເນາະ. ລູກຄ້າເກົ່າຫຼາຍ ເຂົາຖາມຢູ່ອັນນີ້ ວັນນີ້ຜູ້ນັ້ນມາວ່າ ເຂົາບໍ່ໄປບາດນີ້ນະ ມາປະຢາສອງສາມຂວດນີ້ ເຫັນມັນເບິດ ຈັ່ງຊິມາໃຫ້ອີກ ເບິດວ່າເພິ່ນເອົາ ຢ່າແລ້ວ ເຮົາບໍ່ໄດ້ຫຍັງ ບໍ່ໄດ້ຫຍັງ. ເທື່ອມັນຜິດມາເດ້ເນາະ. ໂດຍ ເທື່ອມັນແບບວ່າເຂົາກິນແລ້ວແພ້ນັ້ນນີ້ມາ ບາດນີ້ມາໂທດເຮົາ. ແຕ່ສາວຈະເປັນຫຍັງນັ້ນອັນນີ້ ເຂົາວ່າ ໂອ້ຍ ເຈັບທ້ອງປວດຫົວ ເປັນໄຂ້ນຳນີ້ ອ້າວ ເຈົ້າກໍຈັດໃຫ້ເຂົາຢານັ້ນອັນນັ້ນອັນນັ້ນໃຫ້ເຂົາ ເຈົ້າເຄີຍແພ້ຢາບໍ່ ຖາມເຂົາວ່າບໍ່ເຄີຍແພ້ ເຮົາກໍໃຫ້ກິນຊ່ຳນີ້ກ່ອນ ເຈົ້າກິນຫຼາຍກໍບໍ່ໄດ້. ເຂົາກໍມາຖາມຫຼາຍຄົນເດ້ ຍັງບໍ່ທັນເຮັດອັນໃດວ່າ ຍັງບໍ່ທັນເຮັດອັນໃດ. ເຫັນນັ້ນຈະໂຍ ໃຫ້ເຈົ້າໄປເອົາມາໃຫ້ກໍໄດ້ ຢາມັນມີທຶນ ເອົາຢານັ້ນເດີ ອັນນັ້ນເດີ ອັນນັ້ນເດີ ກໍໂຍ ມັນກໍ ໄດ້ເສີຍລະເງິນເນາະ. ໄດ້ແລ້ວ ເຂົາມາຊື້ ເຂົາມາຊື້ຢູ່ແລ້ວ ເຮົາປະກາດລົງຢູທູບຢູ່. ເຂົາເພິ່ນແຮ່ງເບິ່ງຄລິບຕະຫຼອດ. ມາແລ້ວ ບອກ ຫຼືວ່າຄົນມາຫຼິ້ນ ເຮົາກໍບອກຕໍ່ໆກັນເນາະ. ເຂົາຮູ້ແລ້ວ ເຫັນເຂົາເຫັນຢາແລ້ວ ໂອ້ ເພິ່ນເອົາມາແລ້ວ ເຂົາກໍວ່ານະ ຮູບນີ້ໂລດແຫຼະ ເອົາມາແລ້ວ ເອົາມາແລ້ວ ເອົາຢາມານີ້ໂຍມ ມັນກໍຂົນນີ້. ອັນໃດບໍ່ມີທຶນ ຍາກນຳໂຕທຶນແຫຼະ ຊັ້ນວ່າ ຍາກນຳທຶນ. ໄອ້ເນົາລາວໃນຊິໂນນະ ທາງແມ່ລາວກໍບອກ ລາວເຮັດໄດ້ແມ້ລາວ ເຮັດໄປຈັ່ງເປັນບາດນີ້ ລາວເຮັດໄດ້ແມ້ລາວ ຢານ້ຳຢາເມັດ. ເອົາເຮັດ ເວົ້າງ່າຍຊະ ເອົາຊ່ຳເຮົາເຮັດໄດ້ກ່ອນເນາະ. ຖ້າເຮົາແຂງແຮງ ເຮົາພັດທະນາໄປ ຈົນເທື່ອກໍມີເນາະ. ເທື່ອກໍມີຫັ້ນແຫຼະ ມີຫັ້ນແຫຼະ ຄັນມັນມີທຶນ ຄັນແບບວ່າເຮົາແຂງແຮງໄປ ຄັນເຮົາມີຢາມາຂາຍ ຢານ້ຳຢາຫຍັງມາຂາຍ ມັນອາດຊິເກັບທຶນໄດ້ຕໍ່ໄປ. ເກັບໄດ້ແລ້ວ ໄດ້ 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 ເຮົາຕັ້ງຫຼັກໄດ້ເດ້ ຕັ້ງຫຼັກໄດ້ໝົດ ເຮົາໄດ້ເຮືອນແລ້ວ ໄດ້ເຮືອນ ມັນເວົ້າງ່າຍໆຊະ ເຮົາບໍ່ໄດ້ເສຍຫຼັກຄືເກົ່າລະ. ບໍ່ເສຍໄດ້ ອັນນີ້ສີກໄດ້ເບິດແຫຼະ. ຍ່າງກໍສະດວກສະບາຍແລ້ວນະ. ຍ່າງກໍວ່ານັ້ນຈະໄດ້ຍ່າງ ກໍວ່ານັ້ນແຫຼະ ໄຄກວ່າເກົ່າແລ້ວບໍ່? ອັນປະໄມ້ກັນເຖົ້າກໍຍ່າງກັນ. ປະແລ້ວ ປະແລ້ວໃດ ປະແລ້ວ ປະແລ້ວໃດ ຍ່າງກໍຊິພໍຍ່າງທຳມະດາຢູ່ນີ້ ກໍແບບນີ້ແຫຼະ. ຍໍ້ແຢ້ແຫຼະ. ກໍແບບນີ້ແຫຼະ ຕະບິດ ປະເທິງໄປແລ້ວ ມັນກໍ ຄ່ອຍຢືດໆ ໄປກໍຍ່າງ ທຳມະດາແລ້ວ. ແມ່ນ. ອັນນີ້ມັນ ແຕ່ກີ້ຍັງປາບໍ່ໄດ້ຊ້ຳ. ປາບໍ່ໄດ້ ໜຶ່ງມາມັນ ຂ້ອຍວ່າມັນເປັນຢ່າງອື່ນອັນນີ້ ມັນເປັນນຳບາດຂ້ອຍນີ້. ເຄັ່ງເນາະ. ບໍ່ແມ່ນ ມັນນັ້ນ ມັນມຶນຫັ້ນ ຄ່ອຍໆ ຈັບບໍ່ໄດ້ ກຳບໍ່ໄດ້ ກຳ ມັນເປັນນຳບາດນີ້. ເປັນຫຍັງຈັ່ງວ່າຊັ້ນ? ເຂົາວ່າເປັນນຳບາດເນາະ ບາດມັນຈະຄຸມກະດູກ ມັນມຶນບາດ. ຖືກເສັ້ນບໍ່? ຖືກເສັ້ນ ມັນມຶນ ບໍ່ຢາກ ແລ້ວຂ້ອຍໃສ່ຢາເຕລາ ໃສ່ຢາເຕລາ ຂ້ອຍວ່າໄຂ້ຖືກໂຕນີ້. ເຕລານະບໍ່? ເອີ ຢາເຕລາ ບໍ່ທັນໃສ່ຈັກເທື່ອ. ຢາເປັນແຄບຊູນນະບໍ່? ເອີ ມັນໂຕເຫຼືອງໆ ຫັ້ນນະ ນີ້ ເບິ່ງແລ້ວກໍໄດ້ ມັນຢາກດີດແລ້ວນີ້. ແມ່ນບໍ່? ມັນຢາກດີດແລ້ວ. ມັນຄ່ອຍຕົກເກັດບໍ່? ເອີ ມັນຢາກດີດແລ້ວນີ້. ນີ້ ເອີ ມັນນ້ອຍເຂົ້າແລ້ວໄດ໋ຫະ. ເອີ ນ້ອຍເຂົ້າແລ້ວ. ຂ້ອຍກໍວ່າ ໂອ້ ເປັນນຳຢາ ເປັນນຳບາດນີ້ ເພາະຂ້ອຍຊິຍ່າງຍາກ ມືກໍແຂງ ກໍແຂງນຳໂຕນີ້. ບາດນີ້ຂ້ອຍວ່າຫຼຸດຜ່ອນ ຫຼຸດຜ່ອນນຳບ່ອນວ່ານີ້ ຂ້ອຍກຳມັນບໍ່ໄດ້ນັ້ນປານໃດນີ້. ຕໍ່ໄປນີ້ ສົມມຸດວ່າໃນອະນາຄົດເນາະ ເຈົ້າມີເງິນມີຄຳ ຫຼືວ່າມີຜູ້ໃຫຍ່ຊັບພອດ ເຈົ້າກຳໄດ້ ຊື້ລົດຖີບໄຟຟ້າ ຂີ່ໄປສັກຢາບ້ານນັ້ນບ້ານນີ້ໄດ້ເດ້ນີ້. ໂດຍ ໄດ້ ໄດ້ ໄດ້. ຊ່ຳຂອງຫຼວງພໍ່ສີທົນນີ້ນະ. ເອີ ໄດ້. ລຸ້ນຂີ່ໄດ້ຮອດ 40-50 ກິໂລແມັດພຸ້ນນະ. ເອີ ຈັ່ງໄດ້ສາກເທື່ອໜຶ່ງ. ໄດ້ ໄດ້ ໄດ້. ເອົ້າ ມັນບໍ່ມີທຶນຢູ່ແລ້ວ ເຂົາເວົ້າ ເອົ້າ ເຂົາເຮືອນງາມຂະໜາດເນາະ ເຂົາກໍມາໂທງາມ ເອົາຢາມາທ້ອນ ເຂົາເອົາຢາມາຂາຍແມ່ ຢານ້ຳ ຢາເມັດ ຢາຫຍັງມາແລ້ວແມ່ ຄົນອອກໄຮ່ອອກນາແຖວນີ້ລູກນີ້ເບິດ ເຂົາ ເຂົາເພິ່ນນິຍົມຢູ່ແລ້ວ ເຂົາເຫັນໃນເຟສບຸກ ຢູທູບຢູ່ແລ້ວເນາະ. ມັນຫຼາຍຄົນນິຍົມ ບໍ່ແມ່ນຊິນິຍົມແຕ່ເຖິງຄູບາອາຈານນິຍົມເບິດ. ເພິ່ນເວົ້າງ່າຍຊະ ຄູບານະສາມອົງໃຫ້ຄວາມສົນໃຈເຈົ້າຕະຫຼອດເນາະ. ແມ່ນໆ. ທັງບ້ານນອກບ້ານໃນ ບ້ານນາໂພ ນາໂພ ເພິ່ນມາຢ້ຽມມາຢາມ ເວົ້າງ່າຍຊະ ໄປ ເພິ່ນເອົາຫາແນວໃຫ້ໂລດນະ ຄັນໄປນະ. ເອີ ຫາແນວໃຫ້ໂລດເລີຍ ບໍ່ໃຫ້ກໍບໍ່ໄປ ກໍເພິ່ນມາເອງ. ເພິ່ນແຮງມາຢາມເລື້ອຍໆ ເນາະ. ມາ ກໍໄດ້ ກໍວ່າແນ່ ທຶນບໍ່ມີ. ບໍ່ມີທຶນເນາະ. ເປັນພວກຢານ້ຳຢາເມັດນີ້ ເຮົາກໍຊິ ເປັນເຂົາມາເອົາ ເຮົາກໍຊິເອົາໃຫ້ເຂົາກໍໄດ້ຢູ່. ເອີ ເຮົາກໍບໍ່ທັນໄດ້ໄປແຫຼະ ເຮົາກໍບໍ່ແລ້ວ ເຮົາຍາມໃດໄດ້ໄປເປັນ. ເຈົ້າລຸກໄດ້ໄປເປັນ. ເຫັນວ່າໄຄແດ່ແລ້ວ ມຶນນີ້ຫຼຸດຜ່ອນຫຼາຍແລ້ວ ໃສ່ຢານີ້ ໂອ້ ເປັນນຳໂຕນີ້. ຄິດວ່າເປັນນຳບາດແທ້ໆ ເນາະ. ເປັນນຳບາດ ບໍ່ແມ່ນແນວອື່ນ ເປັນນຳບາດນີ້ ເພາະວ່າບາດນີ້ມັນເຂົ້າເລິກ ມັນຖືກເສັ້ນ ຍ່າງມັນຍາກ ຍ່າງຍາກ ເອົາແລ້ວ ຢານີ້ວ່າໄຄແດ່. ຕ້ອງການແຕ່ທຶນຢ່າງດຽວ ພີ່ນ້ອງເອີຍເນາະ. ໂດຍ ຖ້າມີທຶນນີ້ ເຮົາກໍຊິບໍ່ໄດ້ຂໍນຳຜູ້ໃຫຍ່ເລື້ອຍໆ ເນາະ. ບໍ່. ເພາະວ່າເຮົາຕ້ອງສ້າງທຶນສ້າງງານ ວ່າຊັ້ນຊະ. ຕ້ອງຫາງານໃຫ້ເຮັດ ງານທ່ານໝໍກໍຄືຕ້ອງມີຢາມາຂາຍກິນກຳໄລ. ໂດຍ ເພາະລາວເປັນຄົນຮູ້ຈັກຢາເດ້ ພີ່ນ້ອງ. ໂດຍ ເນາະ ຕໍ່ໄປຖ້າແຂງແຮງກໍຊື້ຢາມາໄວ້ສັກໄວ້ສີດໃຫ້ຄົນ. ໂດຍ. ກໍຄືອັນນັ້ນເປັນທ່ານໝໍ ລາວເປັນໝໍປະສົບການຫຼາຍປີໄດ໋ ພີ່ນ້ອງ ບໍ່ແມ່ນວ່າອັນນັ້ນໄດ໋ ແມ່ນທຳມະດາໄດ໋ ກໍເລີຍເອີ້ນທ່ານໝໍ. ແມ່ນແຫຼະ. ເລື່ອງເຮືອນເລື່ອງຊານຍັງວ່າພໍຢູ່ພໍເຊົາແລ້ວ. ໂດຍ. ເນາະ ເບິ່ງວ່າເຮັດປະຕ່າງປະຕູ ກະເຮັດກັນໝາກັນແມວໄດ້ ລຸ້ນບໍ່ຄ້າກໍບໍ່ໄດ້ມາດອກເນາະ ບໍ່ເຄີຍເຂົ້າມາໃກ້ດອກໝານະ. ບໍ່ ມັນເຂົ້າບໍ່ໄດ້ແຕ່ຮົ້ວພຸ້ນນະ. ເນາະ. ເຂົາກໍບອກຢູ່ ໂອ້ຍ ເຂົາຜູ້ນີ້ງາມ ເຂົາໃຜຢາກມາ ໃຜກໍຢາກມາ ເຂົາເອົາຢາມາທ້ອນ ເຂົາ ເອີ ເຮືອນນະບໍ່? ເອີ ຊິວ່າຄລີນິກນະ ເຂົາ ແມ່ນ ເຂົາເອີ້ນຄລີນິກໂລດນະ ບັດນີ້ຄລີນິກຢານະ. ຈັກໜ້ອຍຫາປ້າຍມາຕິດວ່າທ່ານໝໍທອງນີ້. ໂດຍ. ເນາະ. ໂດຍ ເຂົາວ່າເຮືອນນີ້ຊ່ຳຄລີນິກ ເຂົາວ່ານະ ເຮັດເບິ່ງວ່າເຂົາມີຢານ້ຳຢາເມັດຫຍັງ ເຈົ້າມີຢາຫຍັງຫຼາຍໆ ນີ້ ລູມມານີ້ເບິດ ເຂົາຄົນ ແລ້ວສະເພາະໃນບ້ານນີ້ ຫຼືວ່າບ້ານນາເກັງ ບ້ານນອກຂອງນາມານີ້ເບິດ. ເຂົາຍັງຈື່ເດ້. ເອີ ຈື່ແລ້ວ ຂອງຕະກີ້ກໍໄປທົ່ວເບິດໄດ໋ ບໍ່ມີທຶນ ເອົາໄດ້ທຶນໄປສົ່ງໄອ້ເນົາຕະກີ້. ເນົາທາງແບນີ້ ຖາມເນົາກວ່າ ແບບວ່າເອົາຢານຳລາວມາບໍ່? ເອີ ໄປເອົາຮັບຢານຳລາວມາ ແລ້ວສັກໆໆໆ ແລ້ວເກັບໄວ້ ແລ້ວໄປສົ່ງລາວ ລາວເອົາມາອີກ ສັກໆ ແລ້ວໄປສົ່ງລາວ ເອົາມາອີກ ຖາມລາວກວ່າ ລາວຢາກໃຫ້ເອົາມາໃຫ້ອີກຢູ່ ດຽວນີ້ເຮັດຫາໃຫ້ໝູ ອັນນີ້ເຮົາເພິ່ນບໍ່ມີທຶນເທື່ອບາດນີ້. ຫັ້ນນະ. ໂດຍ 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 ຮ້ານລາວຢູ່ທາງແບງບໍ່? ທາງແບງນີ້ ຮ້ານນີ້ລາວ ມັນຈະຂາດ. ເຄີຍເອົານຳຫັ້ນ ໄປອາໄສເພິ່ນ. ເອີ ແຕ່ກີ້ອ້າຍຂາວ ແຕ່ກີ້ເອົາລາວ ອ້າຍຂາວຊິໂນນີ້ ກັບບຸນຄູນເດ້ ກໍໄປເອົາຫັ້ນແຕ່ກີ້. ລາວ ແພດຄູນ. ເອີ ແພດຄູນ ລາວຂາຍຢາໃຫຍ່ໆຫັ້ນນະ ໃຫຍ່ເດ້ ໄປປາມລາວ ມີແຕ່ປາມລາວແຫຼະ ມາ ມັນຖືກແດ່ຫັ້ນ ເອົາ ບໍ່ມີຫຼາຍດອກ ເອົາລາວມາ ໄດ້ມາແລ້ວໄປສົ່ງລາວ ເຮັດຫຍັງກໍໄດ້ເບິດ ເຮັດຈັດຊື້ໄປເອົາໃຜກໍໄດ້ ມັນອອກ ເຮົາບໍ່ມີທຶນ ເຂົາເວົ້ານະ ທຶນວ່າສົ່ງໝູ່ ກຳໄລໄດ້ມາກໍໝູນໆໆໄປ ແລ້ວກໍມັນກໍ ເຮົາຕັ້ງຫຼັກບໍ່ໄດ້ ມັນກໍເບິດໄປ. ຄັນຕັ້ງຫຼັກໄດ້ນີ້ໄດ້ກຳໄລ ອັນເຮົາກໍບໍ່ແມ່ນຊິກິນເປືອງພາສາຜູ້ດຽວເນາະ. ເອີ ເບິດບໍ່ມື້ລະ 10 20 ພັນ ພີ່ນ້ອງ. ແຕ່ກີ້ບັດມີຄອບມີຄົວ ຄືເວົ້າຫັ້ນແຫຼະ ຫຼາຍອັນຊື້ອັນຈ່າຍ ແຕ່ກີ້ກໍດີ ໄດ້ແນວເຮັດນ້ຳຢານີ້ ຕັ້ງຫຼັກໄດ້. ເວົ້າງ່າຍ ພໍຢູ່ພໍກິນວ່າຊັ້ນຊະ ບໍ່ເຖິງຂັ້ນລ່ຳລວຍກັນເນາະ. ເອີ ພໍຢູ່ພໍກິນ. ເອີ ມີບໍ່ຢານ້ຳຢາເມັດນີ້? ຢາເມັດ ຢາເມັດກັບຢາດີ ພວກດີເຈັບທ້ອງ ຢາລົດໄຂ້ ພວກນີ້ເນາະ. ເອີ ພວກນີ້ຮູ້ດອກ ອັນໃຊ້ນະ ຮ່າງກາຍຄົນ ແບບວ່າກໍຕ້ອງຊື້ມາແລ້ວເຈົ້າກໍປະສົມເອົາເອງ ໃຫ້ມັນເປັນຊຸມ. ເອີ ແມ່ນບໍ່? ມັນບໍ່ຍາກດອກ ອັນນັ້ນຊື້ມາເປັນປ່ອງເປັນປ່ອງເປັນປ່ອງ ແລ້ວມາແລ້ວປະກອບໃສ່ຖົງຢາງ. ທຶນແພງບໍ່ທຶນ? ຄັນເອົາໃຫ້ຄົບຢາກິນຢານ້ຳນີ້ນະ. ໂອ້ ແພງແຫຼະເອີຍ ຄັນຊິເຮັດແບບວ່າຮ້ານພໍສ່ຳໜຶ່ງຫັ້ນນະ. ບໍ່ແມ່ນ ຫຼາຍແລ້ວ. ບໍ່ເຖິງຂັ້ນວ່າສ່ຳຮ້ານນະ ກະວ່າ ອັນສ່ຳຢາສາມັນປະຈຳບ້ານ ບ້ານເຮົາ ມີທັງຢາໝ່ອງໝົດແຫຼະເນາະ ມາຂາຍເນາະ. ຢາໝ່ອງ ຢານວດນັ້ນແຫຼະ ຢາໝ່ອງ ຢານວດ ບໍ່ເອົາຮອດຢາໝ່ອງກໍໄດ້ ໜຶ່ງມາແລ້ວມັນເຈັບຫົວ ສອງເຈັບທ້ອງ ສາມເປັນໄຂ້ ສີ່ເປັນໄອ ຫ້າເຈັບແອວ ຫົກປວດກຸຕົນກຸໂຕນີ້ ນີ້ນະ ພວກນີ້ ຢາໄຂ້ກໍໄປລະຄອນ ຢາເດັກນ້ອຍ ຕ້ານນ້ຳຄາວ ເຈັບທ້ອງ ພວກນີ້ນະ. ເອີ ຢາອືດທ້ອງອີ່ຫຍັງນີ້ເນາະ. ອືດທ້ອງ ອືດເພີ້ ອືດຫຍັງນີ້ນະ ອັດຕະລະບອກ ອັດຕະວິນເບັດນີ້ແຫຼະ. ວ່າງ່າຍຢາກໄດ້ທຶນ ພີ່ນ້ອງເອີຍເນາະ. ພວກນີ້ແຫຼະ. ສະຫຼຸບແລ້ວພີ່ນ້ອງເນາະ ທ່ານໝໍລາວກໍບໍ່ມີທຶນນັ້ນແຫຼະພີ່ນ້ອງ ຖ້າມີທຶນແບບວ່າໄດ້ລົງເທື່ອດຽວກໍຄືຊິກຸ້ມດົນ ກໍຄືຊິບໍ່ໄດ້ ອັນນັ້ນ FC ອີກເນາະ. ໂດຍ ກໍຄືຊິບໍ່ໄດ້ ໂດຍ ລົບກວນພີ່ນ້ອງຜູ້ໃຫຍ່ໃຈດີອີກ. ໂດຍ ຖ້າມີທຶນຫັ້ນນະພີ່ນ້ອງ. ໂອເຄ ບັດນີ້ພີ່ນ້ອງ ຈັ່ງໃດກໍຢູ່ດີມີແຮງ ເບົາລິກຊິຂໍຕົວກ່ອນ ທ່ານໝໍກໍຂໍຕົວຄືກັນເນາະ. ໂດຍ ສະບາຍດີທ່ານໝໍ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ.